ສະບາຍດີທຸກຄົນ, ມື້ນີ້ກໍຈະມາທ່ຽວໜອງເປັດເນາະ ທ່າແຕງຟາມເນາະທຸກຄົນ. ສະບາຍດີ FC ທຸກຄົນເນາະ. ນີ້ຄືພາບບັນຍາກາດເນາະ ພາບບັນຍາກາດທ່າແຕງຟາມ. ໃຜຢາກມາທ່ຽວ ຄົນທາງໄກເນາະ ກໍມາທ່ຽວໄດ້. ອັນນີ້ຄືບ່ອນນັ່ງ ນັ່ງກິນເຂົ້າ ມີໂຕະຕັ່ງໃຫ້ຢູ່ເນາະ ເໝາະກັບການໄປດື່ມ ກິນດື່ມເນາະ. ອັນນີ້ຄືພາບບັນຍາກາດດີແຮງ ພາບບັນຍາກາດດີເນາະ ທ່າແຕງຟາມ. ຄວາມງາມດອກ ເບິ່ງເດີ ດອກຄູນກຳລັງເປັນດອກ ງາມແຮງ. ມີໂຕະ ມີໝ່ອງນັ່ງກິນ ໝ່ອງນັ່ງດື່ມເບຍ. ຕອນນີ້ຄົນມາກະບໍ່ຫຼາຍປານໃດເນາະ ເພາະວ່າມັນບໍ່ແມ່ນມື້ພັກ ບໍ່ແມ່ນມື້ຢຸດ ມື້ພັກຫັ້ນແຫຼະ. ຂົວຂ້າມ. ມ່ວນເຕີບ. ມີຄາເຟຫຍັງກະມີເບິດແຖວນີ້ນະ ມີສວນສັດ ມີຄາເຟ ອາຫານຕາມສັ່ງ ວ່າມັກເມນູໃດສັ່ງໂລດ. ເລາະເບິ່ງເລາະຊົມພາບບັນຍາກາດ ພາບບັນຍາກາດທ່າແຕງຟາມເນາະ ທ່າແຕງຟາມ. ເໝາະກັບການທ່ອງທ່ຽວ. ມີເຮືອເປັດ ເຮືອເປັດໃຫ້ຂີ່ເນາະ. ນີ້ກະໜອງ ໜອງ. ສະບາຍດີ ນີ້ຄືຂົວເນາະ ຂົວຂ້າມ ຂົວຂ້າມ. ພາບບັນຍາກາດ. ນີ້ຄືພາບບັນຍາກາດເນາະ. ນີ້ຄືຂົວ ນີ້ຄືພາບບັນຍາກາດ. ອັນນີ້ມີຕັ້ງບ່ອນຊົມເນາະ ຊົມວິວ ນັ່ງຊົມວິວ ຊົມບັນຍາກາດ. ເໝາະກັບການມາຖ່າຍຮູບເນາະ. ບັນຍາກາດສວຍງາມ ບັນຍາກາດດີ ເຢັນສະບາຍ ມາທາງນີ້. ອັນນີ້ບ່ອນນັ່ງຊົມວິວ. ນີ້ພາບບັນຍາກາດໜອງ ເປັດເນາະ. ອັນນີ້ບ່ອນນັ່ງ ບ່ອນນັ່ງພັກຜ່ອນ. ທຳມະຊາດ ມີຮ້ານອາຫານ ມີຄາເຟ ຫຍັງມີເບິດ ມີໂຮງແຮມມາພັກມາທ່ຽວ ເພື່ອຄົນທີ່ໄກບ້ານເນາະ ເພື່ອຄົນທີ່ຕ່າງແຂວງ. ນີ້ຄືເປັດນ້ຳທີ່ວ່າໃຫ້ຂີ່ ຂີ່ໄດ້ຊົ່ວໂມງໜຶ່ງ 20 ພັນ ຊົ່ວໂມງໜຶ່ງ 20 ພັນ. ອັນນີ້ຮ້ານຄາເຟ. ທ່າແຕງຟາມ ນີ້ສວນດອກໄມ້. ຝົນຊິຕົກແລ້ວເດ້ມື້ນີ້ນະ. ໂອ້ຍ ຝົນຊິຕົກ ຊິໄດ້ກັບບໍ່ນີ້? ຝົນຕົກ. ອັນນີ້ສວນດອກຕາເວັນ ສວນດອກໄມ້. ນີ້ຄືພາບບັນຍາກາດທາງໜ້າເນາະ. ນີ້ຄືເຮືອ ເຮືອ ຫຼືວ່າເປັດ ເປັດນ້ຳ. ມີຮູບປັ້ນ ມີດອກໄມ້ຫຍັງ. ເຮົາກໍຍ່າງເລາະໄປເບິ່ງເລີຍ ແບບວ່າເບິ່ງໃຫ້ມັນທົ່ວ. ເຮົາກໍຈະມາເບິ່ງນີ້ ອັນນີ້ຄືທາງຫຼັງມັນເນາະ ອັນນີ້ ພາບບັນຍາກາດທາງຫຼັງກໍປະມານນີ້ແຫຼະ ກໍມ່ວນແຮງ. ຄັນຜູ້ໃດຢາກມາຫຼິ້ນມາທ່ຽວກໍມາໄດ້ເນາະ ເພາະວ່າມ່ວນແຮງ ອາກາດມ່ວນ ອາກາດດີ ບັນຍາກາດໄດ້ ເໝາະກັບຄົນທີ່ມັກໄປຫຼິ້ນໄປທ່ຽວນີ້ ຍາມບຸນ ຫຼືວ່າງານເທດສະການຕ່າງໆ ກໍມາຫຼິ້ນໄດ້. ເບິ່ງແລ້ວກະມ່ວນເປັນຕາສະອອນ. ຖ້າໃຜໄດ້ໄປແລ້ວກໍຄືຢາກໄປອີກ ຕິດໃຈ. ມີຮ້ານຄາເຟຫຍັງ ຫ້ອງນ້ຳຫ້ອງໃນ ໂຮງແຮມອີ່ຫຍັງກໍມີເບິດແຖວນີ້ເນາະ ເພາະວ່າມັນຄືແຫຼ່ງທ່ອງທ່ຽວຂອງເມືອງທ່າແຕງ. ເໝາະກັບການຖ່າຍຮູບ ແຕ່ບໍ່ມີຄົນຖ່າຍຮູບເນາະ ບໍ່ມີຄົນຈັບກ້ອງໃຫ້ ກໍໄດ້ຈັບເອງ ຖ່າຍເອງແບບນີ້ແຫຼະ ມັນກະຄ່ອນຂ້າງບໍ່ຄັກປານໃດເນາະ. ອັນນີ້ກໍມີທັງຮູບປັ້ນເນາະ ປັ້ນຮູບສັດເດ້ ປັ້ນຮູບແກະ. ໃຜຢາກຂຶ້ນກໍຂຶ້ນມານັ່ງໄດ້ນີ້ ຮູບແກະ ແກະສະຫຼັກ ແຕ່ວ່າ ແກະຫຼືວ່າແບະ ແບະ ແບະ ແບະແກະສະຫຼັກ. ມີຮູບແກະ ຮູບແກະເນາະ ຮູບແກະ ຮູບແບະ ມີດອກຊາກຸຣະ ດອກຊາກຸຣະລາວ ບໍ່ແມ່ນຊາກຸຣະຍີ່ປຸ່ນເດີ ຊາກຸຣະລາວ. ອັນນີ້ກາເຟ ຕົ້ນກາເຟ ຕົ້ນໄມ້ແປກ ສວນກາເຟ ສວນໄມ້ແປກ. ນີ້ບ່ອນນັ່ງ ນັ່ງຫຼິ້ນ ນັ່ງຈິບກາເຟຊິວໆ ບ່ອນນີ້. ນີ້ຄືພາບບັນຍາກາດທາງຫຼັງເນາະ ພາບບັນຍາກາດທາງຫຼັງ. ກະມ່ວນແຮງເນາະ ຖ້າໃຜໄດ້ໄປເບິ່ງແລ້ວກະໂອເຄ ຕິດໃຈແນ່ນອນ ຮັບປະກັນ ກາຣັນຕີເລີຍວ່າມ່ວນ ສົມຊື່ ສົມຊື່ວ່າທ່າແຕງຟາມ. ເຮົາກໍບໍ່ມີເງິນ ກໍບໍ່ໄດ້ໄປກິນເຂົ້າເນາະ ຢູ່ນີ້ເນາະ ເຮົາມີແຕ່ໄປທ່ຽວເບິ່ງ ໄປນັ່ງຊົມ. ຈັກໜ້ອຍລາວຊິມາກິນເຂົ້າຢູ່ທ່າແຕງເນາະ ຢູ່ເມືອງທ່າແຕງ ເພາະວ່າຢູ່ນີ້ແບບອາຫານກໍບໍ່ໄດ້ແພງດອກ ເພາະວ່າເຮົາບໍ່ມີເງິນ ແບບອາຫານມັນຢາກຫຼູໆແດ່ຫັ້ນນະ ເຮົາກໍເອົາສ່ຳແບບຕາມງົບເຮົາມີ. ເຮົາຈະມາກິນຢູ່ທ່າແຕງ. ໂອເຄ ເຮົາໄປກະຮອບແລ້ວເນາະ ຮອບແລ້ວໃຫ້ທຸກຄົນເບິ່ງເນາະ ຄລິບເຮົາກະ ໂອເຄ ຄລິບເຮົາກະຊິຈົບພຽງເທົ່ານີ້ແຫຼະ ເພາະວ່າຖ່າຍມັນກະຮອບແລ້ວເນາະ. ຄລິບເຮົາກະຈົບລົງພຽງເທົ່ານີ້ ຂໍໃຫ້ທຸກຄົນຊ່ວຍເປັນກຳລັງໃຈເນາະ ຊ່ວຍເປັນກຳລັງໃຈໃຫ້ບ່າວໄຊແດ່ເດີ ຊ່ວຍຝາກກົດໄລ ກົດແຊ ກົດຕິດຕາມແດ່. ອັນນີ້ເຮົາກະຊິຈົບພຽງເທົ່ານີ້ ຂໍຂອບໃຈ.